ສຳລັບທ່ານໃດທີ່ວ່າເຄີຍເຂົ້າໄປທ່ອງທ່ຽວໃນປະເທດຈີນ ກໍມັກຈະພົບກັບເມືອງຈຳລອງຈາກທົ່ວໂລກທີ່ມີຢູ່ໃນປະເທດຈີນ, ລວມທັງແລນມາກສຳຄັນໆຂອງໂລກກໍມີໄວ້ໃນປະເທດຈີນເຊັ່ນດຽວກັນ ເພື່ອໃຫ້ຄົນຈີນໄດ້ທ່ອງທ່ຽວພາຍໃນປະເທດຂອງຕົນເອງ. ແລະ ລ່າສຸດຂ່າວທີ່ເກີດຂຶ້ນກໍຄື ອັງກໍວັດຂອງກຳປູເຈຍຖືກຈຳລອງໃນປະເທດຈີນເຊັ່ນດຽວກັນ, ເຊິ່ງເລື່ອງນີ້ສ້າງຄວາມບໍ່ພໍໃຈໃຫ້ກັບຄົນກຳປູເຈຍ. Time to share. ດີພລັສ ຜະລິດຕະພັນປົກປ້ອງຕັບຈາກເຄື່ອງດື່ມແອລກໍຮໍ. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການທ່ອງທ່ຽວຂອງຈີນ ທີ່ມັກຈະສ້າງເມືອງຈຳລອງ ຫຼືວ່າສະຖານທີ່ສຳຄັນ ແລນມາກສຳຄັນຂອງທົ່ວທຸກມຸມໂລກ ມາໄວ້ໃນປະເທດຂອງຕົນເອງ ເພື່ອໃຫ້ຄົນພາຍໃນປະເທດໄດ້ທ່ອງທ່ຽວ ໂດຍທີ່ວ່າເງິນຕາບໍ່ຮົ່ວໄຫຼອອກຈາກປະເທດເນາະ. ເຊິ່ງວ່າໃນປັດຈຸບັນປະຕິເສດບໍ່ໄດ້ວ່າ ຫຼາຍໆປະເທດໃນທົ່ວທຸກມຸມໂລກຢາກຈະໄດ້ນັກທ່ອງທ່ຽວຈາກປະເທດຈີນ ເນື່ອງຈາກວ່າປະເທດຈີນເປັນປະເທດທີ່ໃຫຍ່ ຢູ່ໃນອັນດັບທີສາມຂອງໂລກເນາະ, ເຊິ່ງວ່າເນື້ອທີ່ລວມໆກັນກໍປະມານ 9.6 ລ້ານກິໂລຕາແມັດ, ຂໍ້ມູນຈາກວິກິພີເດຍເນາະ. ເຊິ່ງວ່າຕອນນີ້ຈີນນີ້ຖືວ່າເປັນປະເທດມະຫາອຳນາດ ບໍ່ສະເພາະແຕ່ເລື່ອງຂອງການທ່ອງທ່ຽວ, ເລື່ອງຂອງເສດຖະກິດກໍເຊັ່ນດຽວກັນເນາະ. ຕອນນີ້ຈີນມີປະຊາກອນລວມໆຢູ່ປະມານ 1,410 ລ້ານຄົນເນາະ, ເຊິ່ງວ່າຂຶ້ນມາເປັນອັນດັບສອງໃນປັດຈຸບັນເນາະ. ຂໍ້ມູນລ່າສຸດຂຶ້ນມາເປັນອັນດັບສອງຂອງໂລກແລ້ວ ທີ່ມີປະຊາກອນຫຼາຍທີ່ສຸດ. ສະນັ້ນບໍ່ແປກໃຈວ່າເປັນຫຍັງນັກທ່ອງທ່ຽວຈາກປະເທດຈີນຈຶ່ງມີຫຼາຍເນາະ, ຖືວ່າມີຈຳນວນມະຫາສານຢ່າງແນ່ນອນສຳລັບນັກທ່ອງທ່ຽວຈາກປະເທດຈີນ. ສົມມຸດຫຼິ້ນໆເນາະ, ສົມມຸດງ່າຍໆເລີຍ ຖ້າວ່ານັກທ່ອງທ່ຽວຈາກປະເທດຈີນເຂົ້າມາທ່ອງທ່ຽວໃນລາວແຄ່ 1 ເປີເຊັນເທົ່ານັ້ນ, ບອກເລີຍວ່າແຜ່ນດິນລາວນີ້ແທບຈະບໍ່ມີບ່ອນໃຫ້ຄົນຈີນຢືນເນາະ. ສຳລັບຕົວເມືອງຕ່າງໆ, ສະຖານທີ່ພັກອີ່ຫຍັງຕ່າງໆ ບໍ່ພໍຢ່າງແນ່ນອນ. ສົມມຸດວ່ານັກທ່ອງທ່ຽວເຂົ້າມາແຄ່ 1 ເປີເຊັນຂອງຈີນເທົ່ານັ້ນ, ເພາະວ່າດຽວນີ້ເຮົາມີການເຊື່ອມເສັ້ນທາງລົດໄຟແລ້ວ, ນັກທ່ອງທ່ຽວຈີນກໍທະຍອຍເຂົ້າມາແລ້ວເນາະ. ສົມມຸດວ່າມັນມີນັກທ່ອງທ່ຽວຈາກຈີນເຂົ້າມາແບບແຄ່ 1 ເປີເຊັນເທົ່ານັ້ນຕະຫຼອດປີເນາະ, ກໍລົ້ນປະເທດລາວແລ້ວ, ກໍຄື 1 ເປີເຊັນຂອງເຂົາເນາະ, ມັນກໍເທົ່າກັບ 14.1 ລ້ານຄົນເນາະ. ອັນນີ້ກໍຄື 1 ເປີເຊັນຂອງປະເທດຈີນ ຖ້າວ່າເຂົາມາທ່ຽວໃນປະເທດລາວ. ຄັນເຮົາດຶງໄດ້ສ່ຳນັ້ນເນາະ, ຄັນເຮົາມີຄວາມສາມາດສັກກະຍະພາບການທ່ອງທ່ຽວຂອງເຮົາ ດຶງເຂົາເຈົ້າເຂົ້າມາໄດ້ແຄ່ 1 ເປີເຊັນ, ກໍຈະມີນັກທ່ອງທ່ຽວຈາກປະເທດຈີນຈຳນວນ 14 ລ້ານ 1 ແສນຄົນເຂົ້າມາທ່ຽວໃນປະເທດລາວ. ຖ້າວ່າການຈະໄດ້ເງິນຈາກຄົນຈີນນີ້ ມັນບໍ່ແມ່ນເລື່ອງງ່າຍໆດອກ, ເພາະວ່າຫຼາຍປະເທດກໍຄ່ອນຂ້າງທີ່ຈະຮູ້ດີທັງພຶດຕິກຳຂອງນັກທ່ອງທ່ຽວທີ່ມາຈາກຈີນ, ບໍ່ສະເພາະແຕ່ນັກທ່ອງທ່ຽວ, ເລື່ອງຂອງທົວຈີນ, ເລື່ອງຫຍັງຕ່າງໆ, ຫຼາຍຄົນກໍເອື້ອມເນາະ, ເພາະວ່າຈີນມີຫົວການຄ້າຕັ້ງແຕ່ລະດັບຜູ້ນຳຈົນຮອດພຸ້ນແຫຼະ ຄົນໄຮ້ບ້ານເນາະ, ເຂົາເຈົ້າມີຫົວການຄ້າທັງໝົດ. ສະນັ້ນຈີນນີ້ຈະບໍ່ມີທາງເລີຍວ່າຈະເສຍຜົນປະໂຫຍດງ່າຍໆເນາະ. ຖ້າວ່າເຂົາຫຼີກລ່ຽງໄດ້ ຫຼືວ່າເຂົາເຮັດແນວອື່ນໄດ້ທີ່ເຂົາຈະຮັກສາຜົນປະໂຫຍດຂອງເຂົາເຈົ້າໄດ້, ເຂົາເຮັດແນ່ນອນ. ສຳລັບຄົນຈີນກໍຄືມີຫົວຄິດການຄ້າ, ເລື່ອງຂອງສິດທິຜົນປະໂຫຍດຕ່າງໆ, ຕັ້ງແຕ່ລະດັບຜູ້ນຳຈົນຮອດຢາຈົກເນາະ, ຖືວ່າມີຫົວການຄ້າທັງໝົດ. ຜູ້ນຳຈີນເຂົາຮູ້ດີວ່າການທ່ອງທ່ຽວແບບຢູ່ນອກປະເທດ ກໍຄືຊ່ອງທາງການຮົ່ວໄຫຼຂອງເງິນຕາອອກຈາກປະເທດຈີນໄດ້ຫຼາຍທີ່ສຸດ ອີກທາງໜຶ່ງເນາະ ທີ່ວ່າໄດ້ໄຫຼອອກນອກປະເທດສຳລັບການທ່ອງທ່ຽວ, ເພາະວ່າດ້ວຍທີ່ຄົນຈີນມີຈຳນວນຫຼາຍເນາະ, ເວລາເຂົາໄປທ່ອງທ່ຽວຕ່າງປະເທດ ມັນກໍຈະເຮັດໃຫ້ເງິນຮົ່ວໄຫຼໄດ້ຫຼາຍເຊັ່ນດຽວກັນເນາະ, ເຊິ່ງວ່າເງິນມະຫາສານອອກໄປ, ອັນນີ້ຄົນຈີນ ຫຼືວ່າຜູ້ນຳຈີນເຂົາເຈົ້າບໍ່ຍອມຢູ່ແລ້ວ. ບາດນີ້ຈີນເນາະ ຈີນນີ້ເກືອບວ່າຈະສ້າງເມືອງຈຳລອງ ຫຼືວ່າແລນມາກທີ່ເປັນແຫຼ່ງທ່ອງທ່ຽວສຳຄັນໆຂອງໂລກໄວ້ໃນປະເທດຂອງຕົນເອງເນາະ. ຍ້ອນຫຍັງ? ຍ້ອນບລັອກບໍ່ໃຫ້ຄົນໄປທ່ຽວຢູ່ຕ່າງປະເທດ. ບ່ອນໃດທີ່ເປັນແຫຼ່ງທ່ອງທ່ຽວສຳຄັນໆ ຍອດນິຍົມແບບນີ້ ຈີນກໍຈະສ້າງໄວ້ໃນປະເທດຂອງຕົນເອງ. ຕົວຢ່າງຄືຫໍໄອເຟວທີ່ປາຣີສເນາະ, ກໍຄືຢູ່ຝຣັ່ງເສດເນາະ, ໃນປັດຈຸບັນໃນຈີນກໍມີເຊັ່ນດຽວກັນ, ຫຼືວ່າເປັນເວນິສເນາະ ຢູ່ປະເທດອີຕາລີ, ໃນປັດຈຸບັນໃນຈີນກໍມີເຊັ່ນດຽວກັນ. ຍ້ອນຫຍັງ? ເຂົາບລັອກຄົນບໍ່ໃຫ້ອອກໄປນອກປະເທດເນາະ. ກໍຄືຂ່າວລ່າສຸດທີ່ອອກມາກ່ອນເນາະ, ເອົາຂ່າວລ່າສຸດທີ່ວ່າອອກມາກ່ອນໃນປັດຈຸບັນ, ເຊິ່ງວ່າຫຼາຍຄົນໜ້າຈະໄດ້ເຫັນພາບ ແລະ ກໍຄ່ອນຂ້າງທີ່ຈະ ໂອເຄ ຢາກຈະເຫັນ ຢາກຈະເຂົ້າໄປເບິ່ງ, ເລື່ອນຜ່ານບໍ່ໄດ້ເລີຍ. ສຳລັບຂ່າວທີ່ວ່ານຳສະເໜີໃນປັດຈຸບັນ ກໍຄືຂ່າວລ່າສຸດອອກມາ ກໍຄືການຈຳລອງເລື່ອງຂອງອັງກໍວັດຂອງກຳປູເຈຍເນາະ, ເຊິ່ງວ່າໜ້າຈະເຫັນພາບຄຸ້ນຕາ ຫຼືວ່າຜ່ານຕາໃນປັດຈຸບັນ ທີ່ກຳລັງເປັນກະແສໃນໂລກອອນລາຍໄປທົ່ວໂລກ, ໂດຍສະເພາະໃນປະເທດອາຊຽນໃນປັດຈຸບັນ ຄ່ອນຂ້າງທີ່ຈະມີການນຳສະເໜີຂ່າວນີ້ຫຼາຍເນາະ. ຈະສ້າງຂຶ້ນເພື່ອງານ China ASEAN Expo ເນາະ, ອັນນີ້ຄືເຂົາເຈົ້າສ້າງຂຶ້ນມີຈຸດປະສົງເນາະ, ເຂົາສ້າງຂຶ້ນມາເພື່ອວ່າມັນມີຈຸດປະສົງ, ແຕ່ວ່າມັນກໍມີຜົນປະໂຫຍດອັນອື່ນທີ່ມັນພອຍໄດ້, ແຕ່ສ້າງແທ້ໆກໍຄືສຳລັບງານ China ASEAN Expo ເນາະ ທີ່ວ່າກຳລັງຈະຈັດ ແລະ ກະສົ່ງເສີມເລື່ອງຂອງພາບລັກການຮ່ວມມືລະຫວ່າງຈີນກັບອາຊຽນເນາະ, ສ້າງຢູ່ທີ່ເມືອງນານນິງ ປະເທດຈີນເນາະ, ກໍຄືສ້າງເພື່ອຕ້ອນຮັບຊື່ໆເນາະ, ແຕ່ວ່າມັນຈະກາຍເປັນແຫຼ່ງທ່ອງທ່ຽວແຫຼະ, ເພາະວ່າເຂົາສ້າງແລ້ວເຂົາກໍຕ້ອງປະໄວ້ເນາະ, ກໍຄືຈະໃຫ້ຄົນຈີນໄດ້ເຂົ້າໄປທ່ອງທ່ຽວ, ເຊິ່ງວ່າມັນເປັນມໍລະດົກທາງວັດທະນະທຳຂອງກຳປູເຈຍ. ເຊິ່ງວ່າເລື່ອງນີ້ເນາະ ຊາວໂຊຊຽວຂອງກຳປູເຈຍນີ້ສະແດງຄວາມບໍ່ພໍໃຈຈຳນວນຫຼາຍ, ເພາະວ່າເຂົາເຈົ້າໄດ້ເຫັນພາບແລ້ວ ມັນໄປຈຳລອງທີ່ປະເທດຈີນ ແລະ ກໍມີຄວາມໃກ້ຄຽງກັນຫຼາຍເນາະ, ເຊິ່ງເຮັດໃຫ້ຄົນຈີນບໍ່ຄ່ອຍພໍໃຈປານ ຂໍອະໄພ ເຮັດໃຫ້ຄົນກຳປູເຈຍບໍ່ຄ່ອຍພໍໃຈປານໃດ ແລະ ກໍມີສຽງວິພາກວິຈານ ເຂົາເບິ່ງວ່າມັນເປັນການລໍ້ລຽນແບບມໍລະດົກທາງວັດທະນະທຳຂອງເຂົາເຈົ້າເນາະ, ເຊິ່ງວ່າມັນເປັນເລື່ອງ ລື່ອງທີ່ບໍ່ຄ່ອຍເໝາະສົມປານໃດເນາະ. ແຕ່ທີ່ຈິງເຂົາໜ້າຈະມີການລົມກັນແລ້ວກ່ອນທີ່ຈະມີການສ້າງເນາະ, ເຊິ່ງວ່າອັນນີ້ມັນເຮັດໃຫ້ຄົນກຳປູເຈຍທີ່ວ່າເຂົາເຈົ້າເຫັນພາບແລ້ວກໍບໍ່ຄ່ອຍພໍໃຈປານໃດ ແລ້ວກໍມີການວິພາກວິຈານໃນໂລກອອນລາຍຄ່ອນຂ້າງທີ່ຈະຫຼາຍເນາະ. ເຊິ່ງຕອນນີ້ກະແສຕອບຮັບດີຫຼາຍສຳລັບໃນປະເທດຈີນ ສຳລັບການສ້າງເມືອງຈຳລອງທີ່ເປັນອັງກໍວັດຂອງກຳປູເຈຍ, ເພາະວ່າມັນມີຄົນຈີນຫຼາຍຄົນທີ່ມີຄວາມຝັນຢາກຈະໄປທ່ຽວທີ່ອັງກໍວັດຂອງກຳປູເຈຍ ແຕ່ເຂົາບໍ່ມີໂອກາດໄດ້ໄປເທື່ອ. ແຕ່ພໍໄດ້ມາສ້າງໃນປະເທດຈີນເນາະ ເຂົາກໍຈະໄດ້ບັນຍາກາດ ຫຼືວ່າໄດ້ຟີລທີ່ມັນຄ້າຍກັບການໄປທ່ອງທ່ຽວໃນປະເທດກຳປູເຈຍ. ສະນັ້ນຈຶ່ງເຮັດໃຫ້ຄົນຈີນຫຼາຍຄົນນິຍົມທີ່ຈະໄປທ່ຽວໃນຈຸດດັ່ງກ່າວ ທີ່ວ່າເຂົາເຈົ້າມີການສ້າງເພື່ອຕ້ອນຮັບງານ China ASEAN Expo ເນາະ, ເຊິ່ງວ່າຄົນເຂົ້າໄປທ່ອງທ່ຽວຈຳນວນຫຼາຍ, ເຊິ່ງເຮົາກໍຈະເຫັນຕາມພາບຕາມວິດີໂອຕ່າງໆ ທີ່ວ່າມັນມີການເຜີຍແຜ່ໃນໂລກໂຊຊຽວໃນປັດຈຸບັນເນາະ. ຖືວ່າຕ້ອນຮັບດີສຳລັບຄົນຈີນ ແລະ ກໍຄົນຕ່າງປະເທດທີ່ວ່າຢູ່ໃນປະເທດຈີນທີ່ເຂົ້າໄປທ່ອງທ່ຽວ, ເຊິ່ງມັນສ້າງລາຍໄດ້ເປັນກອບເປັນກຳ. ແນ່ນອນຢູ່ແລ້ວ ຄົນຈີນຈຳນວນຫຼາຍ ເວລາສ້າງອັນນີ້ຂຶ້ນມາ ຄົນມັນສົນໃຈ, ອັນໃດສິ່ງໃໝ່ຄົນມັນກໍສົນໃຈ. ບໍ່ວ່າແຕ່ຄົນໃນພື້ນທີ່, ຄົນທີ່ຢູ່ຫ່າງໄກສອກຫຼີກ ເຂົາເຈົ້າກໍເຂົ້າມາເບິ່ງຄືກັນເນາະ, ເພາະວ່າການມາເບິ່ງຢູ່ຫັ້ນກັບການເດີນທາງໄປກຳປູເຈຍ ມັນໃຊ້ງົບຕ່າງກັນ. ຄົນຈີນເຂົາຢາກປະຢັດຢູ່ແລ້ວເນາະ, ແຕ່ທາງກຳປູເຈຍເນາະ ມີການຄັດຄ້ານເບິ່ງວ່າມັນເປັນການຂາດຄວາມເຄົາລົບ ແລະ ກໍອາດຈະເຂົ້າຂ່າຍເລື່ອງຂອງການລະເມີດມໍລະດົກທາງວັດທະນະທຳຂອງກຳປູເຈຍເນາະ. ເຊິ່ງວ່າອັນນີ້ບໍ່ວ່າແຕ່ຊາວໂຊຊຽວຂອງກຳປູເຈຍ ຫຼືວ່າປະເທດໃກ້ຄຽງ ກໍເບິ່ງວ່າມັນກໍບໍ່ຄ່ອຍເໝາະສົມປານໃດທີ່ຈະເອົາເມືອງຂອງເຂົາເຈົ້ານີ້ໄປສ້າງໃຫ້ເປັນແຫຼ່ງທ່ອງທ່ຽວໃນປະເທດຂອງຕົນເອງ ໂດຍທີ່ ຊິວ່າຈັ່ງໃດ ອາດຈະມີການຂໍອະນຸຍາດ ຫຼືອາດຈະບໍ່ມີການຂໍອະນຸຍາດກໍໄດ້ເນາະ. ເພາະວ່າອັນນີ້ມັນ ຊິວ່າຈັ່ງໃດບໍ ມັນເວົ້າເລື່ອງຜູ້ນຳນະ, ເພາະວ່າຈັ່ງໃດກໍຊິໄດ້ມາຮ່ວມກັນຢູ່ແລ້ວ ເພາະວ່າກຳປູເຈຍກໍເປັນປະເທດໜຶ່ງທີ່ຢູ່ໃນອາຊຽນ. ແຕ່ຄິດກັບກັນໃນມຸມໜຶ່ງ ມັນກໍເປັນການສົ່ງເສີມເລື່ອງຂອງການທ່ອງທ່ຽວຂອງກຳປູເຈຍໄປໃນທາງດຽວກັນ ໃນເວລາດຽວກັນເນາະ. ເຊິ່ງວ່າຄົນທີ່ໄປເຫັນເມືອງຈຳລອງແລ້ວ ອາດຈະບໍ່ສະໃຈ ບໍ່ຈຸໃຈ ຢາກຈະໄປເຫັນຂອງຈິງ, ເຂົາເຈົ້າອາດຈະເດີນທາງຈາກປະເທດຈີນເຂົ້າໄປທີ່ປະເທດກຳປູເຈຍ, ຈະເຮັດໃຫ້ນັກທ່ອງທ່ຽວຈີນເຂົ້າກຳປູເຈຍຫຼາຍຂຶ້ນ ກໍເປັນໄປໄດ້ເນາະ. ເຊິ່ງວ່າເຮົາອາດຈະຄິດໃນມຸມລົບເກີນໄປນີ້ ກໍຈະເຮັດໃຫ້ແບບມີແຕ່ສິ່ງທີ່ມັນບໍ່ເຫັນຜົນປະໂຫຍດ. ແຕ່ໃນທາງກັບກັນເນາະ ຖ້າວ່າຄົນຈີນເຂົາເຫັນແລ້ວເນາະ ເມືອງຈຳລອງ ແຕ່ເຂົາຢາກເຫັນເມືອງແທ້ນີ້ ເຂົາກໍຢາກເດີນທາງໄປທ່ຽວກຳປູເຈຍ. ອັນນີ້ເຮົາຄິດໃນມຸມບວກ ກໍຈະເປັນລັກສະນະແບບນີ້. ແລະ ບັດນີ້ມາເບິ່ງອີກໜຶ່ງເມືອງເນາະ ທີ່ຖືກຈຳລອງ ກໍຄືເລື່ອງຂອງຫໍໄອເຟວຂອງຝຣັ່ງເສດເນາະ ທີ່ວ່າຢູ່ໃນເມືອງປາຣີສຂອງຝຣັ່ງເສດເນາະ. ເຊິ່ງວ່າໃນປັດຈຸບັນກໍມີການສ້າງໃນປະເທດຈີນ ແຕ່ວ່າຫຍໍ້ຂະໜາດລົງມາ ເຊິ່ງວ່າອາດຈະບໍ່ໄດ້ໃຫຍ່ເທົ່າກັບໃນປະເທດຝຣັ່ງ, ແຕ່ວ່າມັນກໍມີຄວາມໃກ້ຄຽງ ແລະ ກໍຮູບລັກສະນະພາຍນອກກໍຄ້າຍກັນ, ແຕ່ວ່າຄວາມສູງຄວາມໃຫຍ່ອາດຈະບໍ່ໄດ້ເທົ່າກັນ, ເຊິ່ງວ່າຈຳລອງມາຢູ່ທີ່ 108 ແມັດເນາະ, ເຊິ່ງວ່າຕັ້ງຢູ່ໃນເມືອງຮາງໂຈຂອງປະເທດຈີນ, ເຊິ່ງວ່າມີການເລີ່ມເປີດໃຫ້ບໍລິການ ຫຼືວ່າເລີ່ມສ້າງສຳເລັດ ແລ້ວກໍໃຫ້ຄົນເຂົ້າໄປທ່ຽວໄດ້ໃນປີ 2007 ແຕ່ວ່າຕອນນັ້ນບໍ່ໄດ້ຮັບຄວາມນິຍົມເນາະ, ເຊິ່ງວ່າບໍ່ຄ່ອຍມີຄົນໄປປານໃດ ເພາະວ່າແຖວນັ້ນກໍບໍ່ຄ່ອຍມີບ້ານຄົນປານໃດທີ່ວ່າເຂົາເຈົ້າໄປສ້າງ. ກໍມັນເປັນແຜນທີ່ຈະສ້າງເມືອງໃໝ່ຂອງລັດຖະບານຈີນຢູ່ແລ້ວເນາະ, ແຕ່ວ່າຫຼັງໆມາກໍຄືຮອດປີ 2017 ໄດ້ກາຍເປັນເມືອງໃໝ່ຢ່າງສົມບູນ, ເຊິ່ງວ່າມີຜູ້ຢູ່ອາໄສແລ້ວໃນປັດຈຸບັນປະມານ 30,000 ຄົນ ທີ່ວ່າຢູ່ໃກ້ຄຽງບໍລິເວນນັ້ນ ແລະ ກໍກາຍເປັນແຫຼ່ງທ່ອງທ່ຽວທີ່ໄດ້ຮັບຄວາມນິຍົມໃນປັດຈຸບັນ. ແລະ ມາເບິ່ງອີກເມືອງໜຶ່ງຈຳລອງທີ່ໜ້າສົນໃຈ ກໍຄືເມືອງເວເນສຂອງປະເທດອີຕາລີເນາະ, ເຊິ່ງວ່າເປັນເມືອງທີ່ຢູ່ໃນຄວາມຝັນຂອງຫຼາຍໆຄົນ ຢາກຈະໄປທ່ອງທ່ຽວສັກຄັ້ງໜຶ່ງໃນຊີວິດ, ເພາະວ່າມັນເປັນເມືອງທີ່ສວຍງາມ ແລະ ກໍບໍ່ມີລົດ, ແຕ່ວ່າເປັນການເດີນທາງໂດຍເຮືອ, ເດີນທາງໄລຍະສັ້ນເນາະ, ກໍຄືແບບວ່າພາຍເຮືອຫຼິ້ນວ່າຊັ້ນນະ, ວ່າຊັ້ນຊະເນາະ, ກໍຄືພາຍເຮືອຊົມເມືອງ. ຫຼາຍທ່ານອາດຈະເຄີຍໄປແລ້ວເນາະ ສຳລັບເວເນສຂອງປະເທດອີຕາລີ, ເຊິ່ງວ່າໃນປັດຈຸບັນກໍມີໃນປະເທດຈີນເຊັ່ນດຽວກັນ, ເຊິ່ງມັນຖືກຫຍໍ້ສ່ວນລົງມາເຮັດໃຫ້ຄົນຈີນໄດ້ທ່ອງທ່ຽວໃນປະເທດຈີນ ແຕ່ໄດ້ຟີລແບບຢູ່ໃນເວເນສຂອງອີຕາລີເນາະ, ເຊິ່ງວ່າເມືອງອັນນີ້ເຂົາຈະເອີ້ນວ່າ Little Venice ເນາະ ຫຼືວ່າ Esmontage ເນາະ, ເມືອງຄາລຽນ ມົນທົນລຽວນິງເນາະ ຂອງປະເທດຈີນ, ກໍຄືສ້າງຈຳລອງຮຽນແບບກັບເວເນສຂອງອີຕາລີ. ມີຄອງນ້ຳຢູ່ກາງເມືອງຍາວ 4 ກິໂລແມັດເນາະ ສຳລັບເມືອງຈຳລອງ ແລະ ກະອາຄານທີ່ສ້າງຮຽນແບບໃນອີຕາລີ ແລະ ກະເລີ່ມເປີດໃຫ້ບໍລິການໃນປີ 2015. ສຳລັບຕົ້ນທຶນທີ່ມີການກໍ່ສ້າງກໍຄື 8,000 ລ້ານຢວນ ຫຼືວ່າ 1.26 ລ້ານພັນລ້ານໂດລາສະຫະລັດ, 1.26 ພັນລ້ານໂດລາສະຫະລັດເນາະ. ອັນນີ້ກໍຄືງົບປະມານໃນການສ້າງເລື່ອງຂອງເມືອງຈຳລອງເວເນສເນາະ. ມີນ້ຳຢູ່ກາງເມືອງ, ເດີນທາງຊົມເມືອງດ້ວຍການພາຍເຮືອ ຄ້າຍໆກັບຢູ່ເວເນສໃນປະເທດອີຕາລີ. ແມ້ແຕ່ການຈຳລອງແຫຼ່ງທ່ອງທ່ຽວໃນປະເທດໄທກໍມີເຊັ່ນດຽວກັນ. ອັນນີ້ຫຼາຍຄົນອາດຈະໄດ້ເຫັນຄືກັນເນາະ, ເພາະວ່າມີເຜີຍແຜ່ທົ່ວໄປຕາມໂລກໂຊຊຽວ ໃນຢູທູບ ໃນຕິກຕັອກກໍມີຫຼາຍ ເລື່ອງຂອງການຮຽນແບບ ຕົວເມືອງຂອງປະເທດໄທເນາະ ເຊິ່ງວ່າມີການກໍ່ສ້າງໄທທາວຢູ່ທີ່ສິບສອງປັນນາເນາະ ກໍຄືໄທທາວນີ້ລະ ຮຽນແບບປະເທດໄທນີ້ລະ ຢູ່ໃນເມືອງສິບສອງປັນນາຂອງປະເທດຈີນເນາະ ເຊິ່ງວ່າເປັນເມືອງຂອງໄທລື. ສ່ວນໃຫຍ່ກະຄຳວ່າໄທ ຫຼືວ່າຄຳວ່າໄຕ ສ່ວນໃຫຍ່ກໍມາຈາກປະເທດ ຂໍອະໄພ ກໍຄືມາຈາກສິບສອງປັນນານີ້ແຫຼະ. ຖ້າວ່າເປັນໄທລື ໄຕລື ຫຍັງວ່າຊີ້ນະ ຈະມາຈາກສິບສອງປັນນາທັງໝົດ ແຕ່ວ່າມັນໃຊ້ເວລາຫຼາຍຮ້ອຍຫຼາຍພັນປີລະຜ່ານມາເນາະ ກໍຄືເປັນເມືອງດັ້ງເດີມຂອງເຂົາ ແລະ ມັນກໍມີໄທທາວເນາະ ເພາະວ່ານັກທ່ອງທ່ຽວຈາກປະເທດນີ້ມັກຈະເດີນທາງເຂົ້າມາທ່ອງທ່ຽວໃນປະເທດໄທ. ລັດຖະບານຈີນກໍເລີຍສ້າງຕົວນີ້ຂຶ້ນມາເພື່ອບລັອກນັກທ່ອງທ່ຽວເນາະ ມີການສ້າງສະຖາປັດຕະຍະກຳຄ້າຍກັບຂອງໄທຫຼາຍແຫ່ງເນາະ ໃຊ້ເປັນບ່ອນທ່ອງທ່ຽວ ທ່ຽວຊົມ ແລະ ກໍຖ່າຍຮູບ ເຊິ່ງສ້າງລາຍຮັບເປັນກອບເປັນກຳໃຫ້ກັບຄົນໃນພື້ນທີ່ ໂດຍສະເພາະຜູ້ລົງທຶນເນາະ ເຊິ່ງວ່າອັນນີ້ຄືເພື່ອນບ້ານຂອງເຮົາຢ່າງໄທເນາະ ກໍມີການສ້າງເມືອງຈຳລອງທີ່ສິບສອງປັນນາ. ຫຼາຍຄົນອາດຈະເຫັນແຫຼະເນາະ ເພາະວ່າຄົນໄທຫຼາຍຄົນກໍເດີນທາງໄປທ່ຽວຢູ່ນີ້ຫຼາຍຄືກັນເນາະ ບາງຄົນກໍຕົກໃຈວ່າມັນຄ້າຍກັບສິ່ງທີ່ຢູ່ໃນປະເທດຂອງຕົນເອງເນາະ ເວລາໄປເນາະ ກໍຄືໄດ້ຟີລ ເພາະວ່ານັກທ່ອງທ່ຽວກໍຄ່ອນຂ້າງທີ່ຈະຫຼາຍເນາະ ເຂົາກໍຈຳລອງແຫຼ່ງທ່ອງທ່ຽວສຳຄັນໆຂອງໄທແລ້ວໄປໄວ້ຢູ່ບ່ອນຫັ້ນ ເຮັດໃຫ້ຄົນຈີນໄດ້ມາຖ່າຍຮູບ ຄ້າຍໆວ່າໄດ້ມາທ່ຽວປະເທດໄທ ແຕ່ຄວາມຈິງກໍທ່ຽວໃນປະເທດຈີນ ເງິນຄຳກໍຢູ່ໃນປະເທດຈີນ ບໍ່ໄດ້ຮົ່ວໄຫຼໄປໃສເນາະ. ຕອນນີ້ຍັງບໍ່ພົບວ່າການຈຳລອງອີ່ຫຍັງຈັກຢ່າງທີ່ກ່ຽວກັບລາວ ອັນນີ້ຖືວ່າເປັນສິ່ງທີ່ດີເນາະ ເພາະວ່າຕອນນີ້ເຮົາເຊື່ອມເສັ້ນທາງລົດໄຟລາວຈີນ ໃຫ້ຄົນຈີນໄດ້ເຂົ້າມາທ່ອງທ່ຽວໃນລາວເຮົາຫຼາຍຂຶ້ນ. ຖ້າວ່າເຮົາມີເມືອງຈຳລອງຢູ່ໃນປະເທດຈີນ ເຂົາເຈົ້າອາດຈະບໍ່ໄດ້ຢາກມາ ເຊິ່ງວ່າຄັນວ່າມັນຈະມີເມືອງຈຳລອງທີ່ທຳອິດທີ່ເປັນຂອງຄົນລາວໃນປະເທດຈີນ ເຮົາຄິດວ່າໜ້າຈະເປັນຫຼວງພະບາງເນາະ ໜ້າຈະເປັນຫຼວງພະບາງ ເພາະວ່າຫຼວງພະບາງນີ້ເປັນເມືອງມໍລະດົກໂລກ ເຊິ່ງວ່າມັນໜ້າຈະດຶງດູດນັກທ່ອງທ່ຽວຈີນໄດ້ຫຼາຍສົມຄວນຢູ່ ເວລາເຂົາເຫັນພາບເຫັນຫຍັງ. ແຕ່ວ່າບໍ່ແນ່ ຕໍ່ໄປອາດຈະມີການສ້າງເມືອງຈຳລອງຂອງຫຼວງພະບາງໄວ້ຢູ່ທີ່ປະເທດຈີນກໍໄດ້ ໂດຍສະເພາະພວກວັດຊຽງທອງ ຫຼືວ່າສະຖານທີ່ບູຮານພະລາຊະວັງຫຍັງຕ່າງໆ ອັນນີ້ກໍໜ້າຈະເປັນໜຶ່ງໃນແລນມາກທີ່ເຂົາໜ້າຈະສົນໃຈ. ຖ້າວ່ານັກທ່ອງທ່ຽວຈາກປະເທດຈີນເດີນທາງເຂົ້າມາທ່ອງທ່ຽວລາວຫຼາຍໆ ເຂົາເຈົ້າອາດຈະມີການສ້າງແລນມາກຂອງລາວໄວ້ໃນປະເທດຈີນ ເພື່ອບລັອກນັກທ່ອງທ່ຽວຈາກປະເທດຈີນເນາະ. ຄືການສ້າງເມືອງຈຳລອງ ແລະ ກໍແລນມາກສຳຄັນໆຂອງແຕ່ລະປະເທດຈາກທົ່ວທຸກມຸມໂລກມາໄວ້ໃນປະເທດຈີນປະເທດດຽວ ກໍຄືມັນມີຂໍ້ດີສຳລັບປະເທດຈີນແນ່ນອນເນາະ. ການລົງທຶນທຸກຢ່າງມັນຕ້ອງມີຂໍ້ດີສຳລັບເຂົາ ມີຜົນປະໂຫຍດສຳລັບເຂົາຢູ່ແລ້ວ ເຊິ່ງວ່າມັນຈະຊ່ວຍບລັອກຈຳນວນນັກທ່ອງທ່ຽວຂອງປະເທດຈີນທີ່ຈະເດີນທາງອອກນອກປະເທດ ເຊິ່ງວ່າມັນບໍ່ໄດ້ເດີນທາງສະເພາະແຕ່ໂຕນັກທ່ອງທ່ຽວຈີນເທົ່ານັ້ນ ແຕ່ເຂົາຈະຂົນເງິນຕາອອກນອກປະເທດຈີນເນາະ ໄປຈ່າຍຢູ່ຕ່າງປະເທດ. ອັນນີ້ເປັນສິ່ງທີ່ລັດຖະບານຈີນເຂົາເຈົ້າບໍ່ຢາກໃຫ້ມັນເກີດຂຶ້ນຫຼາຍ ເພາະວ່າການທີ່ຄົນຈີນໄປທ່ຽວຕ່າງປະເທດນີ້ເນາະ ດ້ວຍທີ່ວ່າຄົນຈີນມັນມີຈຳນວນຫຼາຍ ເວລາໄປທ່ຽວນີ້ ເຂົາກໍອາດຈະຂົນເງິນອອກຈາກນອກປະເທດ ໄປນອກປະເທດນີ້ຈຳນວນຫຼາຍເຊັ່ນດຽວກັນ. ສະນັ້ນລັດຖະບານຈີນເຂົາເຈົ້າບໍ່ຄ່ອຍຍອມປານໃດກັບເລື່ອງນີ້ ກໍເລີຍວ່າຕ້ານການຮົ່ວໄຫຼຂອງເງິນຕາໄດ້ຢ່າງມີປະສິດທິພາບ ຫຼັງຈາກທີ່ວ່າມີການສ້າງເມືອງຈຳລອງ ຫຼືວ່າສະຖານທີ່ຈຳລອງຂຶ້ນມາໄວ້ຫຼາຍໆແຫ່ງເນາະ ໃນກະຈາຍກະຈາຍກັນໄປໃນແຕ່ລະພູມິພາກຂອງປະເທດຈີນ. ແລະ ວິທີນີ້ມັນໄດ້ຜົນຕາມທີ່ລັດຖະບານຕັ້ງໃຈໄວ້ເກືອບ 100% ເນາະ ເພາະວ່າຄົນສ່ວນໃຫຍ່ກໍຍັງຢາກໄປທ່ຽວຢູ່ທີ່ເມືອງຈຳລອງເບິ່ງກ່ອນ ແລ້ວຈັ່ງຄ່ອຍທີ່ຈະອອກໄປນອກປະເທດເນາະ. ນອກຈາກນັ້ນມັນຍັງຊ່ວຍເລື່ອງຂອງການສານຝັນໃຫ້ຄົນຈີນທີ່ແບບກຸ່ມຄົນຂີ້ໜຽວວ່າຊີ້ນະ ແບບຢາກເຫັນສະຖານທີ່ແບບນີ້ ສະຖານທີ່ແບບນັ້ນ ແຕ່ວ່າບໍ່ຢາກຈະລົງທຶນ ບໍ່ຢາກຈ່າຍຄ່າທົວການບິນ ຫຼືວ່າຫຍັງຕ່າງໆ ເດີນທາງໄປເບິ່ງສະຖານທີ່ຕົວຈິງ ເຂົາກໍເລືອກໄປເບິ່ງສະຖານທີ່ທີ່ມີການຈຳລອງຂຶ້ນມາ ເພາະວ່າການຈຳລອງແຕ່ລະຢ່າງມັນຄ້າຍກັນເກືອບ 100% ຢູ່ແລ້ວ ແຕ່ວ່າມັນຈະຕ່າງກັນແຄ່ຂະໜາດຊື່ໆ ກັບວັດສະດຸອຸປະກອນທີ່ມັນເປັນຂອງຈິງ ແຕ່ມັນໃຫ້ຟີລຄ້າຍໆກັນ ເຖິງແມ່ນວ່າຈະບໍ່ເຕັມ 100% ວ່າຄືກັບບັນຍາກາດຂອງແທ້ ແຕ່ມັນກໍຟູຟີລໃນສ່ວນທີ່ຂອງຄົນທີ່ເຂົາບໍ່ຢາກເດີນທາງ ບາງທີແກ່ເກີນໄປ ເຖົ້າເກີນໄປ ເຂົາເຈົ້າບໍ່ຢາກເດີນທາງ ເຂົາເຈົ້າກໍໄປເບິ່ງສະຖານທີ່ຈຳລອງທີ່ເຂົາເຈົ້າສ້າງຂຶ້ນມາແບບນີ້ເນາະ ກໍເຮັດໃຫ້ການເດີນທາງອອກນອກປະເທດນີ້ມັນໜ້ອຍລົງເນາະ ແລ້ວກະມັນກະຕອບໂຈດຄົນຂີ້ໜຽວທີ່ແບບຢາກເຫັນສະຖານທີ່ສຳຄັນຂອງຕ່າງປະເທດ ແຕ່ວ່າບໍ່ຢາກຈ່າຍເງິນຫຼາຍກັບການເດີນທາງ ທີ່ພັກ ແລ້ວກະປະກັນການເດີນທາງ ກັບໄປເບິ່ງເມືອງຈຳລອງເອົາ ແລ້ວກະຈົບເນາະ. ຄົນທັງໂລກຮູ້ຕົງກັນຢູ່ແລ້ວວ່າເນາະ ຄົນຈີນໃຫ້ຄວາມສຳຄັນກັບເວລາຫຼາຍ ເພາະວ່າຄົນໃນປະເທດຈີນເຂົາເຈົ້າແຂ່ງຂັນກັນສູງເນາະ. ຄົນຈີນນີ້ເຂົາຈະພັກເທື່ອໜຶ່ງເທື່ອດຽວ ສຳລັບໃນແຕ່ລະປີຂອງເຂົາເຈົ້າ ກໍຄືຈະພັກຊ່ວງກຸດຈີນ. ມັນບໍ່ຄືຄົນລາວເຮົາ ຮີດ 12 ຄອງ 14 ແຕ່ລະເດືອນມີບຸນ ເດືອນໜຶ່ງມີອັນນີ້ ເດືອນສອງ ເດືອນສາມ ມີບຸນຢູ່ທຸກເດືອນ ເຮົາກໍຈະພັກກັນຕະຫຼອດ. ແຕ່ວ່າຄົນຈີນເວລາເຂົາພັກ ເຂົາພັກຍາວ ພັກເປັນເດືອນເນາະ ເຂົາເຈົ້າກໍມີເວລາໄປທ່ອງທ່ຽວຫຼາຍ. ຊ່ວງທີ່ເຂົາພັກຍາວນີ້ແຫຼະ ເປັນຊ່ວງທີ່ເງິນໄຫຼອອກຈາກປະເທດຈີນຫຼາຍທີ່ສຸດເນາະ. ຄົນຈີນນີ້ພັກຄັ້ງດຽວຕໍ່ 1 ປີ ແລ້ວກໍການມີແຫຼ່ງທ່ອງທ່ຽວຈຳລອງ ຈຶ່ງເປັນສິ່ງທີ່ຄົນຈີນຕ້ອງການໃນປະເທດເຂົາ. ໝາຍຄວາມວ່າເຂົາພັກເທື່ອໜຶ່ງ ເຂົາຈະເດີນທາງໄກໄດ້ ແຕ່ວ່າໃນຊີວິດປົກກະຕິເຂົາເຈົ້ານະ ເຂົາບໍ່ໄດ້ພັກ ເຂົາກໍຈະມີເວລາໜ້ອຍ ເຂົາກໍຈະເລືອກຈະໄປທ່ຽວແຫຼ່ງທ່ອງທ່ຽວທີ່ມັນຢູ່ໃກ້ບ້ານຕົນເອງແບບນີ້ ໄປທ່ຽວໃນແບບແຫຼ່ງທ່ອງທ່ຽວໃກ້ບ້ານຕົນເອງ ແຕ່ວ່າໄດ້ຟີລຄືກັບຢູ່ຕ່າງປະເທດ. ຕົວຢ່າງຄືໄປທ່ຽວຫໍໄອເຟວຈຳລອງ ມັນກໍໄດ້ຟີລແບບຢູ່ຫໍໄອເຟວ ຄ້າຍໆກັບຝຣັ່ງ ເພາະວ່າມັນມີນັກທ່ອງທ່ຽວຫຼາຍຄືກັນເດ້ເນາະ ແຕ່ວ່າມັນອາດຈະບໍ່ໄດ້ 100% ແຕ່ວ່າມັນກໍຟູຟີລໄດ້ໃນລະດັບໜຶ່ງເນາະ. ຄືການສ້າງເມືອງຈຳລອງ ຫຼືວ່າແລນມາກສຳຄັນໆຂອງປະເທດອື່ນມາຈຳລອງໄວ້ໃນປະເທດຂອງຕົນເອງນີ້ ມັນກໍເຂົ້າຂ່າຍເລື່ອງຂອງການລະເມີດສິດທິ ແລະກະເລື່ອງຂອງການລະເມີດຊັບສິນທາງປັນຍາ ແລະກະບໍ່ໃຫ້ກຽດປະເທດອື່ນນຳ. ເຊິ່ງວ່າຫຼາຍປະເທດທີ່ເປັນເຈົ້າຂອງຊັບສິນທາງປັນຍາອັນນັ້ນ ເຂົາເຈົ້າກໍບໍ່ພໍໃຈ. ຕົວຢ່າງລ່າສຸດທີ່ເກີດຂຶ້ນທີ່ກຳປູເຈຍ, ຄົນກຳປູເຈຍເຂົ້າໄປຄອມເມັນບັກຫຼາຍໆ ບໍ່ພໍໃຈກັບການທີ່ຈີນເອົາໄປສ້າງເປັນເມືອງຈຳລອງໃນປະເທດຈີນ. ແຕ່ຄວາມຈິງຖາມວ່າຜິດບໍ່? ມັນກະບໍ່ໜ້າຈະຜິດດອກ ເພາະວ່າເຂົາໜ້າຈະມີການເຈລະຈາກັນ ແລະຜູ້ໃຫຍ່ໜ້າຈະລົມກັນແລ້ວ ເຂົາຈຶ່ງສ້າງ. ແຕ່ວ່າໃນພາກສ່ວນ ຫຼືວ່າໃນລະດັບປະຊາຊົນນີ້ ເຂົາເຈົ້າອາດຈະບໍ່ໄດ້ເຂົ້າໃຈ. ແຕ່ວ່າການທີ່ເຂົາສ້າງເມືອງຈຳລອງໃນປະເທດຈີນ ເຮົາກໍວ່າມັນກໍເປັນແນວດີແນວໜຶ່ງເນາະ ເພາະວ່າມັນເຮັດໃຫ້ຄົນຈີນຮູ້ຈັກຫຼາຍຂຶ້ນ ແລະຄົນສ່ວນໃຫຍ່ມັນກໍຕ້ອງຢາກເຫັນຂອງຈິງເນາະ. ຄົນທີ່ວ່າເຂົາເຈົ້າມີເງື່ອນໄຂນີ້ ເຂົາເຈົ້າກໍຈະເດີນທາງໄປທ່ຽວກຳປູເຈຍ. ແຕ່ສຳລັບໃນມຸມເຮົາ ເຮົາເບິ່ງວ່າມັນດີກວ່າທີ່ຄົນກຳປູເຈຍຄິດເນາະ ເພາະວ່າມັນເປັນການໂປຣໂມດ ການປະຊາສຳພັນເລື່ອງຂອງການທ່ອງທ່ຽວຂອງກຳປູເຈຍເອງ ໂດຍທີ່ວ່າກຳປູເຈຍບໍ່ຕ້ອງຈ່າຍເງິນຫຍັງ ເພາະວ່າຄົນຈີນນີ້ກະຄືຮູ້ນັ້ນແຫຼະ ຄົນຈີນນີ້ເຂົາເຈົ້າ ຄົນມັນຫຼາຍຫັ້ນນະເນາະ. ຄົນຈີນເຮັດນີ້ ສ່ວນຫຼາຍໃຜກໍຢາກເຫັນຂອງຈິງໝົດ ບໍ່ມີໃຜຢາກເບິ່ງແບບຂອງຈຳລອງດອກ. ຖ້າເບິ່ງແລ້ວ ໂອເຄ ມັນມີແນວສົງໄສ ມັນໜ້າສົນໃຈ ເຂົາບິນໄປແທ້ເນາະ. ອັນນີ້ກໍຈະເຮັດໃຫ້ກຳປູເຈຍຫັ້ນລະໄດ້ຜົນປະໂຫຍດເນາະ. ຄືການສ້າງເມືອງຈຳລອງ ຫຼືວ່າຊັບສິນ ຂໍອະໄພ ການສ້າງເມືອງຈຳລອງ ຫຼືວ່າແລນມາກຂອງປະເທດອື່ນໄວ້ໃນປະເທດຕົນເອງນີ້ ກໍເຂົ້າຂ່າຍເລື່ອງຂອງການລະເມີດສິດທິ ການລະເມີດຊັບສິນທາງປັນຍາ ແລ້ວກໍບໍ່ໃຫ້ກຽດປະເທດອື່ນ. ແນ່ນອນ ຈີນນີ້ເຂົາບໍ່ໄດ້ສົນບໍ່ໄດ້ແຄກັບເລື່ອງນີ້ດອກ ບໍ່ວ່າປະເທດໃດເຂົາຈະເບິ່ງແບບໃດ ເຂົາກໍບໍ່ໄດ້ສົນໃຈ ຂໍພຽງແຕ່ມັນຮັກສາຜົນປະໂຫຍດຂອງຕົນເອງໄວ້ໄດ້ ອັນນີ້ເຂົາເຈົ້າໂອເຄແລ້ວເນາະ. ນີ້ກໍຍັງບໍ່ລວມເລື່ອງຂອງທົວຂອງປະເທດຈີນ ທີ່ວ່າໄປທ່ຽວປະເທດອື່ນ ທີ່ເຂົາເອີ້ນກັນວ່າທົວສູນຫຼຽນເນາະ ຈາກປະເທດຈີນ ທີ່ຫຼາຍປະເທດນີ້ກຳລັງປະເຊີນ ແລະກະເອື່ອມກັບການທ່ອງທ່ຽວຂອງຈີນ ທີ່ວ່າເຂົາເຈົ້າເຂົ້າໄປທ່ອງທ່ຽວໃນປະເທດຕ່າງໆ ແຕ່ວ່າເຂົາເຈົ້າບໍ່ໄດ້ເງິນຈາກຄົນຈີນ. ຕົວຢ່າງຄືໄປທ່ຽວປະເທດໃດກໍຕາມ ເຂົາເຈົ້າຈະເລືອກໃຊ້ແຕ່ບໍລິການຂອງຄົນປະເທດຕົນເອງທີ່ໄປເຮັດທຸລະກິດໃນປະເທດນັ້ນໆ. ດຽວເຮົາຈະຍົກຕົວຢ່າງໃຫ້ເບິ່ງ ກໍຄືການໃຊ້ທົວຈາກປະເທດຈີນ 100% ບິນຈາກປະເທດຕົວເອງ ໄປພຸ້ນ ໄກກໍຂອງຕົວເອງ ອີ່ຫຍັງກໍຂອງຕົວເອງເນາະ ໄປພຸ້ນກໍຍັງໃຊ້ບໍລິການຂອງຕົນເອງ. ອັນນີ້ເຂົາເອີ້ນວ່າຈຸດເລີ່ມຕົ້ນຂອງທົວສູນຫຼຽນເນາະ ໄປນີ້ໃຊ້ທຸກຢ່າງເປັນຂອງຕົນເອງ ທົວກໍໃຊ້ຂອງປະເທດຕົນເອງ ເຂົ້າທີ່ພັກກໍໄປເຂົ້າພັກໂຮງແຮມຈີນທີ່ຢູ່ໃນປະເທດນັ້ນ. ຕົວຢ່າງຄືເຂົາມາທ່ຽວບ້ານເຮົາ ເຂົາກໍໄປພັກໂຮງແຮມຈີນທີ່ເປັນຂອງຄົນຈີນທີ່ເຮັດຢູ່ໃນບ້ານເຮົາ. ປະເທດອື່ນກໍຄືກັນ ລັກສະນະການໄປທ່ຽວຂອງເຂົາເຈົ້າ ເຂົາເຈົ້າກໍເຮັດແບບນີ້ຄືກັນ. ໄປກິນເຂົ້າ ຫຼືວ່າໄປຊື້ຂອງຝາກ ພວກຊູເວເນຍຫຍັງຕ່າງໆ ເຂົາກໍໄປຊື້ຢູ່ຮ້ານຄົນຈີນ. ຄົນຈີນເຂົາຮູ້ຢູ່ແລ້ວ ເຂົາໄປດັກ ດັກ ດັກ ດັກ. ຄືເຫັນບໍ່ ດຽວນີ້ການທ່ອງທ່ຽວລາວນີ້ມັນກຳລັງຈະດີຂຶ້ນ ເພາະຄົນຈີນເຂົ້າມານີ້. ດຽວນີ້ຄົນຈີນຫຼັ່ງເຂົ້າມາລົງທຶນໃນດ້ານຕ່າງໆ ທີ່ມັນຕອບໂຈດ ມັນຮອງຮັບເລື່ອງຂອງທົວທີ່ມາຈາກຈີນ. ເຫັນບໍ່ ການສຳປະທານແຫຼ່ງທ່ອງທ່ຽວດຽວນີ້ຫຼາຍໃນປັດຈຸບັນ. ດຽວເຮົາຈະເວົ້າຕໍ່ໄປເນາະ. ເວລາໄປພັກ ໄປໂຮງແຮມ ໄປຊື້ຂອງຊູເວເນຍ ຫຼືວ່າຂອງຝາກຂອງຕ້ອນຕ່າງໆ ເຂົາກໍໄປຊື້ຢູ່ຮ້ານທີ່ເປັນຂອງຄົນຈີນ. ກິນເຂົ້າກິນນ້ຳກໍໄປຄົນຈີນເນາະ. ແລ້ວກໍສະຫຼຸບຄືປະເທດເຈົ້າພາບທີ່ເປັນເຈົ້າຂອງແຫຼ່ງທ່ອງທ່ຽວນີ້ ແທບຈະບໍ່ໄດ້ຫຍັງເລີຍຈາກນັກທ່ອງທ່ຽວທີ່ມາຈາກຈີນ. ຢ່າງໃດກໍໄດ້ແຕ່ຄ່າເຂົ້າຫ້ອງນ້ຳ ປະມານນັ້ນແຫຼະ ເລັກໆນ້ອຍໆ ສ່ວນຫຼາຍຈະບໍ່ຄ່ອຍໄດ້ປານໃດເນາະ. ຄືໄທເອງທີ່ຜ່ານມາເຂົາເຈົ້າກໍເຈີຄືກັນເນາະ ເພື່ອນບ້ານຂອງເຮົານີ້ ເຂົາມີປະສົບການຕົວນີ້ມາກ່ອນ ເຮົາເອງກໍໜ້າຈະໄປຖອດຖອນບົດຮຽນຈາກເຂົາເຈົ້າມາໃຊ້ເນາະ ເຊິ່ງວ່າມັນຈະເກີດປະໂຫຍດກັບເຮົາເອງ. ພຶດຕິກຳແບບນີ້ເນາະ ມີຫຼາຍປະເທດທີ່ກຳລັງເອື່ອມ ແລະກໍບໍ່ຢາກຕ້ອນຮັບນັກທ່ອງທ່ຽວຈາກປະເທດຈີນ ເພາະວ່ານັກທ່ອງທ່ຽວມາຫຼາຍຈິງ ແຕ່ບໍ່ຄ່ອຍໄດ້ເງິນປານໃດ ເພາະວ່າເຂົາເຈົ້າໃຊ້ບໍລິການແຕ່ຂອງຄົນຕົນເອງໃນປະເທດນັ້ນໆເນາະ. ຍັງບໍ່ລວມກັບເລື່ອງຂອງມາລະຍາດຂອງຄົນຈີນໃນທີ່ສາທາລະນະ ທີ່ຫຼາຍຄົນກໍເອື່ອມເຊັ່ນດຽວກັນເນາະ. ຄືບ້ານເຮົາກໍເຫັນຄືກັນ ເວລາເຮົາໃຊ້ລົດໄຟຮ່ວມກັບຄົນຈີນນີ້ ກໍຈະ ຜູ້ໃດນັ່ງຕູ້ທີ່ມີຄົນຈີນຫຼາຍນີ້ຈະຮູ້ສຶກໄດ້ເນາະ ການລົມກັນສຽງດັງ ບໍ່ໃຫ້ກຽດຄົນອື່ນ ເວລາເວົ້າ ເວົ້າດັງ ເວົ້າຄືຢູ່ກັນສອງຄົນ ບໍ່ວ່າຈະເວົ້າກັນສອງຄົນ ຫຼືວ່າລົມໂທລະສັບກໍດີ ເວລາເຂົາເວົ້າ ເວົ້າສຽງດັງແຮງເນາະ. ຂຶ້ນລົດໄຟນີ້ກໍລອງເບິ່ງແມ ສຽງບັກດັງໆ. ຍັງບໍ່ລວມເລື່ອງຂອງການຖົ່ມນ້ຳລາຍຄາຍຂີ້ເຖີເນາະ ອັນນີ້ເຫັນປົກກະຕິຄົນຈີນ ເວລາເຮົາກິນເຂົ້າກິນນ້ຳນີ້ ເຂົາເຈົ້າຄາຂີ້ເຖີ ວ່າຊັ້ນນະ. ຄືຄົນລາວເຮົານີ້ຮັບບໍ່ໄດ້ເລື່ອງແບບນີ້ເນາະ ຄົນລາວເຮົານີ້ເສຍມາລະຍາດແຮງ ແຕ່ວ່າຄົນຈີນບໍ່ສົນ ຢາກຖົ່ມນ້ຳລາຍໃສ່ເຂົາຖົ່ມ. ສ່ວນໃຫຍ່ເປັນລັກສະນະມີແຕ່ສະຖານທີ່ຫ້ອງປິດ ຮ້ານອາຫານທີ່ເປັນແບບປູພື້ນກະໂຫຼຫຍັງ ເຂົາກໍຖົ່ມ ບໍ່ສົນໃຈ. ອັນນີ້ເປັນສິ່ງທີ່ຫຼາຍຄົນອາດຈະໄດ້ເຫັນ ສຳລັບຄົນທີ່ວ່າຢູ່ໃກ້ຄົນຈີນ. ລວມທັງການສູບຢາໃນທີ່ສາທາລະນະ ອັນນີ້ເກີດຂຶ້ນປົກກະຕິ ແມ້ແຕ່ລົດໄຟເນາະ ກໍມີເຈົ້າໜ້າທີ່ລົດໄຟເຂົາຈະເຕືອນ ເຂົາຫ້າມເດ້ ເຂົາບໍ່ໃຫ້ສູບເດັດຂາດເນາະ. ແຕ່ຍັງມີຄົນຈີນຫຼາຍຄົນທີ່ໄປລັກລອບສູບ ບາງທີກໍໄປສູບໃນຫ້ອງນ້ຳ. ທີ່ຈິງນະ ເຮົາຮູ້ສຶກວ່າມັນມີບ່ອນໃຫ້ສູບເນາະ ອັນນີ້ບໍ່ເວົ້າສະເພາະແຕ່ໃນລາວເຮົາ ຢູ່ຕ່າງປະເທດກໍແຮງຫຼາຍ ສຳລັບພຶດຕິກຳຄົນຈີນສູບຢາໃນທີ່ສາທາລະນະ. ບາງປະເທດນີ້ກໍມີກົດຄ່ອນຂ້າງທີ່ຈະເຂັ້ມງວດເນາະ ແຕ່ບາງປະເທດກໍ ເຂົາກໍເລື່ອງຂອງໃຜຂອງມັນ ແລ້ວກໍຫຼີກລ່ຽງເອົາເນາະ. ຖ້າລວມເຖິງການໃຊ້ຫ້ອງນ້ຳສາທາລະນະ ຍິ່ງເອື່ອມໄປໃຫຍ່ເນາະ. ຄົນທີ່ວ່າເຄີຍໄປທ່ຽວປະເທດຈີນ ເຂົາຈະເຫັນວັດທະນະທຳການເຂົ້າຫ້ອງນ້ຳຂອງຄົນຈີນ. ຫ້ອງນ້ຳຄົນຈີນບໍ່ມີຫ້ອງນ້ຳສຳລັບຊົນນະບົດທົ່ວໄປ ແຕ່ຖ້າວ່າໃນເມືອງ ຫຼືວ່າອີ່ຫຍັງກໍຈະມີ ແຕ່ຖ້າວ່າເປັນວັດທະນະທຳຂອງຄົນຈີນແທ້ໆ ປະຕູຫ້ອງນ້ຳບໍ່ມີ ຫຼືມີກໍແບບຕ່ຳໆເນາະ. ຫຼາຍຄົນໄປທ່ຽວປະເທດຈີນນີ້ກໍຈະເຫັນພຶດຕິກຳໂຕນີ້ນີ້ ການໃຊ້ຫ້ອງນ້ຳສາທາລະນະນີ້ ເວລາເຂົາເຂົ້າແລ້ວເຂົາໄປເລີຍ ເຂົາຈະບໍ່ໄດ້ສົນ ຄົນທີ່ຈະໃຊ້ຕໍ່ຕ້ອງໄປລ້າງເອົາ. ອັນນີ້ເຫັນຫຼາຍເນາະ ເຄີຍເຈີມາກັບຕົນເອງເນາະ. ອັນນີ້ຫຼາຍຄົນອາດຈະເຫັນຄືກັນເນາະ. ຫຼາຍປະເທດໃນທົ່ວໂລກນີ້ເລີ່ມຖອຍຈາກນັກທ່ອງທ່ຽວຈີນ ເຖິງແມ່ນວ່າຈະມີນັກທ່ອງທ່ຽວຈຳນວນຫຼາຍ ແຕ່ວ່າຄົນກະເລີ່ມຖອຍໆ ເພາະວ່າຈີນເຂົາກະຫຼ່ຽມຫຼາຍເນາະ ຄືວ່ານີ້ແຫຼະ ເຂົາຢາກເຮັດທົວສູນຫຼຽນຕະຫຼອດເວລາໄປທ່ຽວປະເທດອື່ນ. ຍິ່ງຊ່ວງຫຼັງໂຄວິດມານີ້ເນາະ ການຢຽດຄົນຈີນໃນທົ່ວໂລກເນາະ ຝັ່ງຢູໂຣບ ຝັ່ງອາເມລິການີ້ຄ່ອນຂ້າງທີ່ຈະໜັກ. ເວົ້າງ່າຍຄືກຸ່ມຝຣັ່ງນີ້ເຂົາເຈົ້າຈະຢຽດຄົນຈີນໜັກໃນຊ່ວງຫຼັງຈາກໂຄວິດມາ ເພາະວ່າໂຄວິດນີ້ມັນເລີ່ມຈາກປະເທດຈີນ ແລ້ວເຂົາເບິ່ງວ່າຈີນເປັນຄົນປ່ອຍ ຫຼືວ່າຈີນເປັນໂຕບັນຫາໃນເລື່ອງໃຫ້ມັນມີໂຄວິດ ເຮັດໃຫ້ໂລກມັນວຸ່ນວາຍແບບນີ້. ຄົນທີ່ເປັນຝຣັ່ງນະ ເຂົາມັກຈະຢຽດຄົນຈີນ ເຊິ່ງວ່າເພື່ອນບ້ານແບບເຮົານີ້ກະເນາະ ກະພອຍຊວຍໄປນຳ ເພາະວ່າໜ້າຄ້າຍໆກັບຄົນຈີນ ສີຜິວກະຄ້າຍກັບຄົນຈີນ ແຕ່ວ່າອາດຈະບໍ່ໄດ້ 100% ແຕ່ວ່າຝຣັ່ງນີ້ເຂົາແຍກບໍ່ອອກ. ເວລາຄົນລາວ ຫຼືວ່າຄົນໄທ ຫຼືວ່າຄົນກຳປູເຈຍນີ້ໄປທ່ຽວຢູໂຣບ ທ່ຽວນະ ເຂົາກໍຈະເບິ່ງວ່າເຮົາເປັນຄົນຈີນ ແລ້ວກະເຂົາກໍມີພຶດຕິກຳການຢຽດ ການດູໝິ່ນດ້ວຍສາຍຕາ ຫຼືວ່າກິລິຍາທ່າທາງຕ່າງໆ ຈະເຫັນໄດ້ຊັດເຈນ. ຍິ່ງຫຼັງໂຄວິດມານີ້ຍິ່ງໜັກເນາະ ຄົນທີ່ຢູ່ແຖວບ້ານເຮົາໄປນີ້ກໍຈະໂດນໜັກແນ່. ສຳລັບລາວເຮົາແມ່ນເນາະ ສວນທາງກັບຊາວໂລກເນາະ ທີ່ວ່າເຂົາກຳລັງເອື້ອມກັບນັກທ່ອງທ່ຽວຈາກປະເທດຈີນ ແຕ່ວ່າເຮົານີ້ຕ້ອງການນັກທ່ອງທ່ຽວຈາກຈີນຄ່ອນຂ້າງທີ່ຈະຫຼາຍເນາະ ເຊິ່ງວ່າເຮົາເຮັດທຸກວິທີທາງເພື່ອທີ່ຈະໃຫ້ນັກທ່ອງທ່ຽວຈາກຈີນເຂົ້າມາ ເຊິ່ງວ່າເຮົາເອງຍັງບໍ່ທັນມີປະສົບການແບບເຂົາ ເຂົານີ້ມີປະສົບການມາຫຼາຍແລ້ວ. ການເຊື່ອມທາງລົດໄຟລາວຈີນ ສ່ວນໜຶ່ງທີ່ເຮົາຫວັງກໍຄືນັກທ່ອງທ່ຽວຈາກປະເທດຈີນ ອັນນີ້ປະຕິເສດບໍ່ໄດ້ຢ່າງແນ່ນອນວ່າເຮົາຢາກໄດ້ນັກທ່ອງທ່ຽວຈາກປະເທດຈີນ ເຊິ່ງມັນມີແນວໂນ້ມວ່າມັນຈະໄດ້ຜົນເນາະ ເພາະວ່ານັກທ່ອງທ່ຽວຈາກປະເທດຈີນນັ້ນກຳລັງເພີ່ມຂຶ້ນເລື້ອຍໆໃນປະເທດລາວຂອງເຮົາ ເຊິ່ງວ່າເມື່ອກ່ອນນັກທ່ອງທ່ຽວຕ່າງປະເທດທີ່ເຂົ້າມາທ່ອງທ່ຽວໃນ ສປປ ລາວຂອງເຮົາ ຈີນຈະຢູ່ໃນອັນດັບສາມ ອັນທີໜຶ່ງເປັນປະເທດໄທ ອັນທີສອງເປັນຫວຽດນາມ ອັນດັບສາມເປັນປະເທດຈີນ ແຕ່ໃນປັດຈຸບັນ ຈີນໄດ້ແຊງໜ້າຫວຽດນາມຂຶ້ນມາເປັນອັນດັບທີສອງໃນປະເທດລາວເປັນທີ່ຮຽບຮ້ອຍ ຍັງເຫຼືອແຕ່ປະເທດໄທທີ່ເປັນເບີໜຶ່ງໃນປັດຈຸບັນທີ່ເຂົ້າມາທ່ອງທ່ຽວລາວ ແຕ່ຕໍ່ໄປກໍບໍ່ແນ່ ເພາະວ່າໃນປັດຈຸບັນນັກທ່ອງທ່ຽວຈາກປະເທດຈີນໄດ້ເພີ່ມຂຶ້ນຢ່າງເຫັນໄດ້ຊັດເຈນ ໂດຍສະເພາະມາທາງລົດໄຟລາວຈີນ ເຊິ່ງວ່າອັນນີ້ເປັນສິ່ງທີ່ເຮົາຫວັງຢູ່ແລ້ວເນາະ ແລ້ວກໍມີແນວໂນ້ມວ່າມັນຈະເພີ່ມຂຶ້ນ ແຕ່ຕ້ອງມາວິເຄາະໄສ້ໃນເນາະ ວິເຄາະໄສ້ໃນແບບຈິງຈັງ ນັກທ່ອງທ່ຽວຈາກປະເທດຈີນນີ້ເພີ່ມຂຶ້ນຈິງເນາະ ແຕ່ວ່າລາຍໄດ້ຈາກການທ່ອງທ່ຽວຂອງເຮົາທີ່ມາຈາກນັກທ່ອງທ່ຽວຈີນນີ້ ມັນໄດ້ແທ້ບໍ່? ມັນເພີ່ມຂຶ້ນແທ້ບໍ່? ອັນນີ້ເຮົາກໍຕ້ອງມາວິເຄາະໄສ້ໃນນຳກັນວ່າ ມັນຈະຄຸ້ມບໍ່ກັບການດຶງນັກທ່ອງທ່ຽວຈາກປະເທດຈີນເຂົ້າມາທ່ອງທ່ຽວໃນປະເທດຂອງເຮົາ ເພາະວ່າໃນປັດຈຸບັນມັນກໍມີຫຼາຍຢ່າງທີ່ມັນ ຊິວ່າຈັ່ງໃດວະ ມັນມີແນວໂນ້ມວ່າມັນຈະເປັນທົວສູນຫຼຽນຫັ້ນນະ. ການປ້ອງກັນທົວສູນຫຼຽນຈາກຈີນເນາະ ເຮົາຈະເຮັດແນວໃດ? ເພາະວ່າໃນປັດຈຸບັນທຸລະກິດຂອງຈີນໃນລາວຕອນນີ້ກໍເກືອບວ່າຄອບຄຸມທຸກຢ່າງເນາະ ເກືອບວ່າຄອບຄຸມທຸກຢ່າງ ເລີ່ມຕົ້ນເອົາຕັ້ງແຕ່ພຸ້ນລະ ເລື່ອງຂອງການເດີນທາງເຂົ້າມາ ດຽວນີ້ເຂົ້າມາລົດໄຟລາວຈີນ ລົດໄຟລາວຈີນ ຈີນບໍລິຫານ ເພາະວ່າຈີນຖືຫຸ້ນ 70% ລາວເຮົາມີແຕ່ 30% ສະນັ້ນເນາະ ຖືວ່າເປັນຂອງຈີນຊະສ່ວນໃຫຍ່ ເພາະວ່າປັນຜົນມາຈີນກໍໄດ້ 70% ຢູ່ແລ້ວເນາະ. ສະນັ້ນ ເລື່ອງຂອງການທ່ອງທ່ຽວຈາກປະເທດຈີນ ນັກທ່ອງທ່ຽວຈາກປະເທດຈີນນີ້ ເຂົາກໍຕ້ອງມາໃຊ້ບໍລິການຂອງຄົນຈີນ ເຂົາເຂົ້າລົດໄຟລາວຈີນມາ ຈີນກໍໄດ້ໄປແລ້ວ 70% ມາບັດນີ້ທີ່ພັກໂຮງແຮມຕ່າງໆເນາະ ດຽວນີ້ໂຮງແຮມແຖວຊັງຈຽງ ໜອງດ້ວງຕ່າງໆ ມັນມີແຕ່ໂຮງແຮມຂອງຈີນ ເວລາມາພັກທົວຈີນມາ ມັນກໍໄປພັກຢູ່ໂຮງແຮມຈີນ ແລະ ດຽວນີ້ມັນບໍ່ໄດ້ຢູ່ແຕ່ໜອງດ້ວງ ຫຼືວ່າຊັງຈຽງ ແຕ່ມັນຍ້າຍໄປໝົດແລ້ວ ໂຮງແຮມຈີນດຽວນີ້ເນາະ. ອັນນີ້ຍັງບໍ່ລວມໃນເມືອງທ່ອງທ່ຽວຕ່າງໆ ຫຼວງພະບາງເອີຍ ຢູ່ວັງວຽງເອີຍ ແບບນີ້ ແມ້ແຕ່ພຸ້ນທາງພາກໃຕ້ຂອງເຮົາກໍມີເຊັ່ນດຽວກັນ. ແລະ ບັດນີ້ເວລາເຂົາເຈົ້າມາ ເຂົາກໍໄປພັກໂຮງແຮມຈີນເນາະ ຮ້ານອາຫານກໍເປັນຂອງຄົນຈີນ ຮ້ານທີ່ຂາຍທີ່ລະນຶກ ພວກຊູເວເນຍຫຍັງຕ່າງໆ ກໍເປັນຂອງຄົນຈີນເນາະ. ແລະ ບັດນີ້ຍັງເລື່ອງຂອງການຂົນສົ່ງມວນຊົນຕ່າງໆ ທີ່ເຂົາເຈົ້າເຂົ້າມານີ້ກະເປັນຂອງຈີນຊະຫຼາຍເນາະ. ເລື່ອງຂອງແຫຼ່ງທ່ອງທ່ຽວອີກບັດນີ້ເນາະ ແຫຼ່ງທ່ອງທ່ຽວຫຼາຍຈຸດໃນປະເທດລາວ ມີຈີນບໍລິຫານເນາະ ຈີນບໍລິຫານຢູ່ຫັ້ນ ເພາະວ່າເຂົາມາສຳປະທານ. ຕົວຢ່າງຄືເຂດພາກໃຕ້ຂອງລາວ ນ້ຳຕົກຕາດສົມພະມິດ ແລະກະນ້ຳຕົກຕາດຄອນພະເພັງ ທີ່ເປັນນ້ຳຕົກຕາດໃຫຍ່ທີ່ສຸດຢູ່ໃນແມ່ນ້ຳຂອງ ໃຫຍ່ທີ່ສຸດໃນອາຊຽນດ້ວຍຊ້ຳເນາະ ກະຢູ່ໃນປະເທດລາວຂອງເຮົາ ຢູ່ພາກໃຕ້ ຢູ່ປາກເຊເນາະ. ກໍຄືອັນນີ້ຈີນສຳປະທານໄປແລ້ວ ຕອນນີ້ເຂົາກຳລັງພັດທະນາ ແຕ່ວ່າຍັງບໍ່ທັນໄດ້ເປີດແບບເປັນທາງການໃຫ້ຄົນນອກເຂົ້າເທື່ອເນາະ. ອັນນີ້ກໍຈີນເຂົ້າມາສຳປະທານ ແຫຼ່ງທ່ອງທ່ຽວເປັນຂອງຈີນ ທີ່ພັກເປັນຂອງຈີນ ການຂົນສົ່ງຂອງຈີນ ຮ້ານອາຫານຂອງຈີນ ແຫຼ່ງທ່ອງທ່ຽວກໍຍັງເປັນຂອງຈີນ ແລະ ເງິນມັນຈະຕົກໄປໃສ ຄັນບໍ່ຕົກເປັນຂອງຈີນ? ອັນນີ້ເປັນສິ່ງທີ່ຫຼາຍປະເທດເຂົາເຈີ ເລື່ອງຂອງທົວສູນຫຼຽນເນາະ. ເລື່ອງນີ້ຕ້ອງຕິດຕາມໄປນຳກັນວ່າລາວເຮົາຈະມີວິທີຮັບມືຈັ່ງໃດກັບທົວສູນຫຼຽນທີ່ມັນກຳລັງຈະເກີດຂຶ້ນ. ເລື່ອງເກີດມັນເກີດແນ່ນອນ ປະເທດຈີນເຂົາໄປທ່ຽວຢູ່ໃສມັນກໍເປັນແບບນີ້ ແຕ່ສຳຄັນວ່າປະເທດນັ້ນຈະມີວິທີການດຶງດູດເງິນຈາກກະເປົາຂອງຄົນຈີນອອກມາໄດ້ຫຼາຍໜ້ອຍສ່ຳໃດ ແລະ ກໍຂຶ້ນກັບເລື່ອງຂອງການບໍລິຫານຈັດການນຳດ້ວຍເນາະ. ເພາະວ່າຕອນນີ້ແມ້ແຕ່ແຫຼ່ງທ່ອງທ່ຽວທາງວັດທະນະທຳທີ່ເຮົາໂປຣໂມດວ່າເປັນຂອງລາວເນາະ ທີ່ເຮົາເຂົ້າໄປເບິ່ງກັນຫຼາຍໆ ອັນນີ້ບໍ່ຂໍເອີ່ຍເນາະ ທີ່ວ່າເບິ່ງກັນຫຼາຍໆ ເຮົາໄປເທື່ອໜຶ່ງແລ້ວ ເຮົາຄິດວ່າ ແບບສິລະປະລາຍລາວຫຍັງຕ່າງໆ ທີ່ເປັນຂອງລາວແທ້ໆນະ ທີ່ກຳລັງດັງໃນປັດຈຸບັນ ແລະກະເຮົາເອງກໍຢາກໄປເບິ່ງ. ພໍເຂົ້າໄປປຸບ ມີຄົນຈີນຢູ່ທາງໜ້າທີ່ແບບຄຸມ ແລ້ວກະຂ້ອຍຖືກ້ອງເຂົ້າໄປ ເຂົາບໍ່ໃຫ້ເຂົ້າ ແລ້ວກະ ຂ້ອຍເບິ່ງວ່າ ອັນນີ້ມັນສະແດງເຖິງຄວາມເປັນລາວ ແຕ່ເປັນຫຍັງຄົນຈີນມາບໍລິຫານຢູ່ນີ້ ມາຢູ່ທາງໜ້ານະ. ເຮົາກໍບໍ່ຮູ້ວ່າບໍລິຫານຫຼືບໍ່ ແຕ່ວ່າມີຄົນຈີນທີ່ມາແບບມາຄຸມງານຫັ້ນນະ ແລ້ວກໍມີຄົນຊົນເຜົ່າຢູ່ບ້ານເຮົານີ້ແຫຼະເຮັດວຽກ ແລ້ວກໍຂ້ອຍຫັ້ນຖືກ້ອງເຂົ້າໄປຊິໄປຖ່າຍ ແລ້ວກໍເອົາໂດຣນໄປຊິໄປບິນ ແລ້ວເຂົາບອກວ່າບໍ່ໃຫ້ເຂົ້າວ່າຊັ້ນນະ. ແລ້ວກໍຂ້ອຍກໍໂອເຄ ກໍກັບເລີຍ. ຫຼັງຈາກນັ້ນກໍບໍ່ໄປອີກເລີຍ ເພາະວ່າຮູ້ສຶກວ່າມັນບໍ່ແມ່ນຂອງລາວແທ້ 100% ດອກ ຄິດວ່າດອກ. ອັນນີ້ຄິດສ່ວນຕົວ ກໍເລີຍວ່າບໍ່ໄປ. ແຕ່ນັ້ນມາກໍເລີຍແບບບໍ່ຄ່ອຍອັນນັບກັບຄົນຈີນປານໃດ ກໍບໍ່ໄປເລີຍ ແລ້ວກໍບໍ່ຄ່ອຍນຳສະເໜີເລື່ອງນີ້ອີກເລີຍເນາະ. ອັນນີ້ກໍຄືສິ່ງທີ່ເຮົາເກັບມາເລົ່າ ແລ້ວກໍເກັບມາຝາກໃນມື້ນີ້ ເພາະວ່າເຮົາເຫັນພາບຂອງກຳປູເຈຍທີ່ເຂົາຖືກໄປສ້າງເປັນເມືອງຈຳລອງຢູ່ໃນປະເທດຈີນ ກໍເລີຍວ່າເກັບມາເລົ່າເນາະ. ເຮົາເອງກໍສົນໃຈເລື່ອງນີ້ຢູ່ແລ້ວເນາະ. ກໍຄືທ່ານທີ່ເບິ່ງລາຍການເຮົາເນາະ ເຮົານຳສະເໜີໄປນີ້ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ. ແຕ່ວ່າຂໍຢ່າງດຽວ ໃຫ້ມັນເປັນຖ້ອຍຄຳທີ່ສຸພາບແດ່ເດີ. ແລະກະຂໍຝາກເນາະ ສຳລັບທ່ານໃດທີ່ວ່າມີພຶດຕິກຳສ່ຽງເລື່ອງຂອງການກິນດິບກິນແດງ ລາບກ້ອຍ ຊອຍຈຸ ແລະແປ້ງ ເຮົາຮູ້ຢູ່ແລ້ວວ່າມັນເອົາເຊື້ອໂລກເຂົ້າສູ່ຮ່າງກາຍຂອງເຮົາ 100% ຢູ່ແລ້ວ ກໍຄືພວກໃບໄໝ້ໃນຕັບ ສານຕັບ ໄວຣັສຕັບຕ່າງໆເນາະ ເຊິ່ງວ່າເປັນສາເຫດເຮັດໃຫ້ຄົນລາວເຮົາຕາຍຫຼາຍໃນແຕ່ລະປີ. ແລະກະເລື່ອງຂອງການດື່ມແອລກໍຮໍເປັນປະຈຳ ອັນນີ້ກໍເປັນສິ່ງທີ່ໜ້າຫ່ວງສຳລັບຄົນລາວ ເພາະວ່າເຮົາດື່ມໜັກທີ່ສຸດໃນອາຊຽນ ແລະກະເປັນພະຍາດຕັບແຂງຕາຍເນາະ ໃນແຕ່ລະປີກໍຖືວ່າຫຼາຍເນາະ. ສະນັ້ນຢ່າລືມປົກປ້ອງຕັບຂອງທ່ານດ້ວຍຜະລິດຕະພັນດີພລັສຂອງເຮົາ ແລະຕົວນີ້ກໍແກ້ອາການເມົາຄ້າງໃນຕົວດຽວກັນ. ແລະກໍຂໍຝາກເນາະ ສຳລັບທ່ານໃດທີ່ວ່າມີແຜນຈະກໍ່ສ້າງເຮືອນຊານບ້ານຊ່ອງໃນປັດຈຸບັນ ຕຶກອາຄານ ແມ້ແຕ່ຕຶກພານິດ ຫຼືວ່າຫຍັງອື່ນໆເນາະ ສາມາດເອີ້ນໃຊ້ບໍລິການບໍລິສັດຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ເຊິ່ງວ່າເຮົາບໍລິການຄົບວົງຈອນ ຕັ້ງແຕ່ການສຳຫຼວດພື້ນທີ່, ການອອກແບບ ແລະກະການກໍ່ສ້າງ ແລະກະການເປັນທີ່ປຶກສາໂຄງການເນາະ. ຢ່າລືມ ສຳລັບທ່ານໃດທີ່ວ່າມີແຜນທີ່ຈະສ້າງບ້ານເຮືອນ ຢ່າລືມຕິດຕໍ່ມາຫາທີມງານຂອງພວກເຮົາ ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ. ແລະສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຖ້າຄິດວ່າລາຍການຂອງເຮົາມີສາລະ ຫຼືວ່າມີປະໂຫຍດ ຢາກສົ່ງເສີມ ຢາກຊັບພອດ ຢາກຈະໃຫ້ກຳລັງໃຈທີມງານຂອງພວກເຮົາ ກໍຢ່າລືມກົດຕິດຕາມຊ່ອງ ເພາະວ່າການກົດຕິດຕາມຊ່ອງຖືເປັນຊ່ອງທາງດຽວແທ້ໆ ທີ່ຈະເຮັດໃຫ້ທີມງານຂອງເຮົາມີລາຍໄດ້ ແລະກະມີກຳລັງໃຈໃນການຜະລິດຄອນເທັນດີໆແບບນີ້ໃຫ້ທ່ານໄດ້ຊົມເລື້ອຍໆ. ຢ່າລືມໃຫ້ກຳລັງໃຈທີມງານຂອງພວກເຮົາໂດຍການກົດຕິດຕາມຊ່ອງ. ຂໍຂອບໃຈ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະແກ້ບັນຫາເງິນຕາ. ບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ບໍລິການກໍ່ສ້າງຄົບວົງຈອນ, ຮັບສຳຫຼວດພື້ນທີ່ກໍ່ສ້າງ ແລະໃຫ້ຄຳປຶກສາໂຄງການ, ຮັບອອກແບບໂຄງການຕ່າງໆ ທັງແບບ 2D ແລະ 3D, ການບໍລິການຄິດໄລ່ ແລະການປະເມີນໂຄງການກໍ່ສ້າງ, ຮັບເປັນທີ່ປຶກສາໂຄງການກໍ່ສ້າງຕ່າງໆ. ສຳລັບທ່ານໃດທີ່ສົນໃຈຢາກໃຊ້ບໍລິການກັບບໍລິສັດເພັດສຸກມີໄຊຈະເລີນຊັບຈຳກັດຜູ້ດຽວ ສາມາດຕິດຕໍ່ທີ່ເບີ 02055662255 ຫຼື 02077776451 ຫຼືທ່ານຈະເຂົ້າໄປເບິ່ງຜົນງານທີ່ຜ່ານມາຂອງບໍລິສັດພວກເຮົາໄດ້ທີ່ແຟນເພຈບໍລິສັດ PSMC ຈຳກັດ. Subscribe for more video.